ກິນເຂົ້າແລ້ວບໍ່? ຂ້ອຍບໍ່? ກິນແລ້ວ ກິນຢູ່ເຮືອນພໍ່ຊ່າງ. ກິນອີກບໍ່? ຮະ? ກິນອີກບໍ່? ໄດ້ແລ້ວ ອີ່ມແລ້ວ ວ່າຊິກິນຕະຫຼອດ ທ້ອງຊິແຕກ. ໄດ້ 2-3 ໂລນີ້ບໍ່ຈັກນີ້ເນາະ. ເອົາ ຈະເອົາຕົວນັ້ນ ໄປເອົາຕົວນີ້. ຄືຫຼາຍແທ້ນີ້ຮະ. ຄັນສົມມຸດວ່າຊິເອົາກັນແທ້ນີ້ ເຈົ້າຊິເອົາຄ່າດອງນຳລາວເທົ່າໃດ? ບໍ່ທັນຮູ້. ບໍ່ທັນຮູ້. ເງິນເອງແຕ່ງເອງກໍບໍ່ຢາກເອົາແພງຫັ້ນແຫຼະ. ເງິນເອງແຕ່ງເອງ. ເອົ້າ ຫານຳກັນກໍສ່ຳວ່າເງິນເອງແຕ່ງເອງນະ. ໂອ້ ວ່າເຈົ້າຈະຊິຈົກເງິນເຈົ້າເອງບໍ່ ຊິແຕ່ງລາວ? ບໍ່. ຫາເອງ. ຈະຫານຳກັນກໍສ່ຳວ່າເງິນເອງແຫຼະ. ໂອ້ ຄືວ່າບໍ່ເຫັນໄປຫາຊະ? ມີແຕ່ລາວບໍ່ໄປຫາ? ຍັງບໍ່ທັນໄດ້ໄປ. ໂອ້ ຊິໄປ ໄປນຳກັນຫັ້ນແຫຼະ. ຊິໄປເຮັດງານຢູ່ໃສບັດນີ້? ມັນຊິໄປລົງໃຕ້ ມັນຊິໄປຢູ່ລາວໃຕ້. ຢູ່ລາວໃຕ້. ໂດຍ. ໄປເກັບກາເຟບໍ່? ໄປເຝົ້າສວນນີ້ແຫຼະ. ໂອ້ ເດືອນເທົ່າໃດແຫຼະເຝົ້າສວນ? ເພິ່ນເອົາໃຫ້ 5 ລ້ານ ສອງຄົນ. ໂອ້ ເດືອນລະ 5 ລ້ານ. ພໍໄປຢູ່. ໂອ້ ກໍພໍໄປແຫຼະ. ຄົນກັນເອງນີ້. ໂດຍ ລູກກໍໄປນຳ. ໂດຍ. ຄົນກັນເອງ. ມີບໍ່ຜູ້ຕິດຕໍ່ໃຫ້ນະ? ບໍ່ ສວນບໍ່ຕຽງ. ຄາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີ ຊ່ວງບັນຍາກາດສີສວຍໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພໍດີບ່າວແກ້ວບຸກມາເຖິງບ້ານສາວແຕ້ວມື້ນີ້ ພີ່ນ້ອງເອີຍເນາະ. ເພາະວ່າພໍດີບ່າວແກ້ວຂຶ້ນມາຫາພໍ່ຊ່າງ ແລ້ວກໍເລີຍແວ່ມາຫາສາວແຕ້ວອີກຈັກໜ້ອຍ ພີ່ນ້ອງເອີຍເນາະ. ພໍດີທີ່ວ່າບ່າວແກ້ວຍັງຊິໄປເຮືອນນ້ອງຕູນອີກເນາະ ພີ່ນ້ອງເອີຍເນາະ. ແລ້ວກໍເລີຍຜ່ານທາງນີ້ ແລ້ວກໍເລີຍແວະຫາສາວແຕ້ວກ່ອນຈັກໜ້ອຍເນາະ. ເອົາ ເປັນຈັ່ງໃດກະຮັບເບິ່ງຮັບຊົມໄປນຳກັນເນາະ ພີ່ນ້ອງເອີຍເນາະ. ພໍດີກະຄືຜັກຫຍ້າຂອງເພິ່ນນີ້ກະຂຽວງາມ ພີ່ນ້ອງເອີຍເນາະ ເພາະວ່າຝົນຕົກແດ່ ຝົນຕົກມື້ວານນີ້ໝົດມື້ ພີ່ນ້ອງເອີຍເນາະ. ພໍດີກະຜັກຫຍ້າເພິ່ນກະຂຽວງາມ ພີ່ນ້ອງເອີຍເນາະ. ໂອ້ ແຕ່ເສຍດາຍເພິ່ນປູກໝາກສາລີຖີ່ໂພດ ພີ່ນ້ອງເອີຍເນາະ. ຄັນລາວປູກບໍ່ຖີ່ ຄືອາດຈະແມ່ນງາມຄັກ ພີ່ນ້ອງເອີຍເນາະ. ໂອ້ ພໍດີໝາກເຜັດເພິ່ນກະພໍດີຂຽວເນາະ ໃບຂຽວງາມ ພີ່ນ້ອງເອີຍເນາະ. ເພາະວ່າຕົກໝົດມື້ກະໄດ້ມີແບບນ້ຳອັ່ງເລີຍ ພີ່ນ້ອງເອີຍເນາະ. ເພາະວ່າຄັນຢູ່ທົ່ງນາກະຊິແມ່ນນ້ຳອັ່ງຫຼາຍອີ່ຫຼີ ພີ່ນ້ອງເອີຍເນາະ. ແຕ່ບ່າວແກ້ວໄປການຂຽດມື້ຄືນນີ້ ກະເບິ່ງໄຮ່ນາໂຕໃດກະມີແຕ່ນ້ຳເຕັມ ເຕັມ ເຕັມໄຮ່ ພີ່ນ້ອງເອີຍເນາະ. ມັນຈົນລົ້ນ ນ້ຳຫ້ວຍ ນ້ຳຫຍັງເປັນອອກນ້ຳແກງເບິດເນາະ ພີ່ນ້ອງເອີຍເນາະ. ກະຕາມມາເບິ່ງຫຼາຍອີ່ຫຼີ ພີ່ນ້ອງເອີຍເນາະ. ໂອ້ ລັອກໄວ້ເນາະ. ສະບາຍດີເດີ. ໂດຍ. ລັອກໄວ້. ເກີບກໍບໍ່ສຸບ. ບໍ່ໄດ້ໄປງານບ່າວໄລບໍ່? ໄປ. ໄປມາແລ້ວ? ຍັງ ກຳລັງຊິໄປ. ກຳລັງຊິໄປ. ມ້ຽນນຳເຮືອນນຳຊານ. ບໍ່ແມ່ນແລ້ວລະບໍ່ ຊ່ວງນີ້ນະ? ຮະ? ແລ້ວກະຢ່າ ແລ້ວກະຢ່າ ເພິ່ນວ່າ. ຝົນຕົກມັນມື້ແລ້ວເນາະ ວ່ານີ້ເນາະ. ບໍ່ແມ່ນນອນ ແມ່ນນອນມົກຢູ່ເຮືອນບໍ່? ສະບາຍດີ ແມ່ນອີ່ຫຳ. ໂດຍ. ກິນເຂົ້າແລ້ວບໍ່? ຂ້ອຍບໍ່? ກິນແລ້ວ ກິນຢູ່ເຮືອນພໍ່ຊ່າງ. ກິນອີກບໍ່? ຮະ? ກິນອີກບໍ່? ໄດ້ແລ້ວ ອີ່ມແລ້ວ ວ່າຊິກິນຕະຫຼອດ ທ້ອງຊິແຕກ. ເຈົ້າກິນແລ້ວບໍ່? ກິນແລ້ວ ຫາກິນເຂົ້າເຊົ້າແລ້ວ. ກິນກັບຫຍັງ? ຂົ້ວ ວຊີ້ນກັບກະຫຼ່ຳ. ບໍ່ໄດ້ໄປການອື່ນບໍ່? ໂອ້ຍ ບໍ່ມີໃຜຢູ່ກັບລູກ. ບໍ່ ບັກຫຳຄືບໍ່ໄປນະລູກ? ເຈົ້າຄືບໍ່ໄປການອື່ນ? ຮະ? ບໍ່ ໃຜຢູ່ໃນ? ເຂົາໄປຫາໄດ້ຫຼາຍ. ໃຜຢູ່ໃນເຮືອນ? ຫຶ? ເອົາເຄື່ອງຕາກ ຄືເຊົ້າເຮົາກໍເອົາເຄື່ອງເຂົ້າເຮືອນ ແລ້ວກໍວ່າອາບນ້ຳຊິເຂົ້າໄປໃນບ້ານນີ້ແຫຼະ. ໂດຍ ເປັນຈັ່ງໃດອັນນະ ບໍ່ໄດ້ມາບໍ່? ໄປເຮັດງານນະບໍ່? ຍັງ. ຮະ? ຍັງ ຍັງທັນໄດ້ໄປ. ຍັງທັນໄດ້ໄປ ກະດຽວວ່າໄປ. ບໍ່ໄດ້ຫົດນະ ບໍ່ຕົກດອກ ຈັ່ງວ່າເດີ ມັນຕົກ ມັນຕົກໃຜຊິຮູ້ເນາະ. ຊິເຂົ້າໄປໃນບ້ານບໍ່? ບໍ່ນະ ຊິມາຮອດນີ້ແລ້ວກໍຊິກັບເລີຍ ເພາະແມງເມົາຕາຍຫຼາຍເນາະ. ເອົາມາຂົ້ວບໍ່? ມີບໍ່? ເຈົ້າເກັບໄວ້ບໍ່? ເກັບໄວ້. ໃສ ເອົາມາເບິ່ງດູ ຊິເບິ່ງ ຊິໄປຄົນລະເຄິ່ງເນາະ. ນ້ອງ ເຈົ້າເກັບແມງເມົາບໍ່? ຫຶ? ບໍ່ ໂອ້ ໄດ້ຫຼາຍເນາະ. ກໍເປັນມາກິນ ເຮັດໄດ້ສະກິນບໍ່? ຂົ້ວແລ້ວ. ຂົ້ວບໍ່? ໂດຍ ຂ້ອຍຍັງບໍ່ທັນໄດ້ຂົ້ວ. ໂອ້ ຫຼາຍອີ່ຫຼີເນາະ. ເກັບມື້ຄືນນີ້ບໍ່? ບໍ່ໄດ້ເກັບ ຫາກໍເກັບແຕ່ເຊົ້າ. ມັນຢູ່ແຖວນີ້ນະ ຂ້ອຍເອົານ້ຳໃສ່ກະຊາມໄວ້ ແລ້ວມັນບໍ່ລົງນ້ຳ ມັນຢູ່ຮອບກະຊາມ. ແຕ່ເຮົາແຕ່ເກົ່ານະ ເອົາມຸງໄດ້ໂຕງນີ້ ເອົາມາຫຍັງ? ເອົາມາໃຫ້ເຈົ້າຫັ້ນແຫຼະ. ເຈົ້າຄືບໍ່ແບ່ງລະ? ແບ່ງໂລດ. ເພິ່ນເອົາແມງເມົາມາແບ່ງ ພີ່ນ້ອງເອີຍເນາະ. ໃຈດີອີ່ຫຼີສາວແຕວ. ແຫ້ງແລ້ວບໍ່? ເອີຍ ສະບາຍດີເດີພໍ່ແມ່ພີ່ນ້ອງ. ໂອ້ຍ ໄດ້ 2-3 ໂລນີ້ບໍ່ຈັກນີ້ເນາະ. ເອົາ ຈະເອົາຕົວນັ້ນ ເອົາຕົວນີ້. ຄືຫຼາຍແທ້ນີ້ຮະ. ເອົ້າ ແມງຫຍັງອັນນີ້? ແມງ ກິນໄດ້ບໍ່? ບໍ່ຮູ້ຕົວນີ້ ມົດເນາະ ແມງຢູ່ນຳມົດແດງຫັ້ນເດ້ ແມ່ເປ້ງຫັ້ນ. ແມ່ເປ້ງເນາະ ແມ່ເປ້ງ ແລ້ວມັນກໍຊິເປັນມົດ ມົດຄັນ ແມ່ນບໍ່? ແມ່ມັນເປັນແມ່ນ້ອຍໆ ຫັ້ນເດ ມັນເປັນແດງໆ ຄັນ. ພໍບໍ່ສ່ຳນັ້ນນະ? ຄືບໍ່ເອົາອີກ? ພໍແລ້ວ. ຫຼາຍ ແມງເມົາຫຼາຍນີ້ເນາະ ມັນ ນີ້ ຖິ້ມແຖວນີ້ຫຼາຍ ເລີຍ ກວາດ ລາວເອົາໃຫ້ກໍເອົາ ພີ່ນ້ອງເອີຍເນາະ. ກວາດ ໝົກຂອບໃຈ ປາໂຕ ຄັກອີ່ຫຼີນີ້ ປະມານ 2 ໂລກວ່າເລີຍ 2-3 ໂລ. ກິນບໍ່ລູກ? ກິນບໍ່? ຮະ? ກິນແມງນີ້. ໃສ່ອ້າຍເພິ່ນເດຊະ? ອ້າຍບໍ່ໄດ້ມາ. ຢູ່ນຳໃຜ? ຢູ່ພຸ້ນລະ ບໍ່ເຫັນບໍ່ ຢູ່ເຮືອນຜູ້ສາວ? ບໍ່ເຫັນໃດ ແຕ່ເກົ່ານ້ອງໄຟຟ້າຢູ່ລະເພິ່ນມາຫຼິ້ນນຳນ້ອງໄຟຟ້າ. ຮະ? ໄປໃສ? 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 ເພິ່ນວ່າອ້າຍຢູ່ໃນບ້ານພຸ້ນ. ພໍ່ເຈົ້າບໍ່ມາບໍ່ຫຳ? ພໍ່ເຈົ້າໄປໃສ? ຢູ່ໃສ? ຢູ່ເຮືອນ. ຢູ່ໃສເຮືອນລາວ? ບໍ່ແມ່ນ. ແມ່ນບໍ່? ຢູ່ພຸ້ນບໍ່? ບໍ່ ຢູ່ໄກ. ຢູ່ໄກ ຢູ່ດົງມະແງວບໍ່? ເປັນຈັ່ງໃດ ຊິມີຂ່າວດີລະບໍ່? ຍັງ. ຍັງ ເປັນໃດ ຫາເງິນກ່ອນ. ບໍ່ພ້າວ ບໍ່ພ້າວ ບໍ່ຈົບດີ ວຽກກະ ແຕ່ເຮົາຊິຊ່ອຍຢູ່ດອກ. ຍັງບໍ່ພ້າວ ຍັງບໍ່ພ້າວ ເອົາ. ໂດຍ ຢ້ານນີ້ ຄິດວ່າຂ່າວດີແຫຼະ. ຢ້ານຕົວນີ້ ຢ້ານບໍ່? ມາ ມາຊະກັນ ກຳລັງວ່າ ເປັນຈັ່ງໃດ ຊິມີຂ່າວດີແລ້ວບໍ່ແມ່ເຈົ້ານະລູກ? ຮະ? ບໍ່ ຄັນສົມມຸດວ່າຊິເອົາກັນແທ້ນີ້ ເຈົ້າຊິເອົາຄ່າດອງນຳລາວເທົ່າໃດ? ຍັງບໍ່ທັນຮູ້ ບໍ່ທັນຮູ້. ເງິນເອງແຕ່ງເອງກໍບໍ່ຢາກເອົາແພງຫັ້ນແຫຼະ. ເງິນເອງແຕ່ງເອງ. ເອົ້າ ຫານຳກັນກໍສ່ຳວ່າເງິນເອງແຕ່ງເອງນະ. ອໍ ວ່າເຈົ້າຊິຈົກເງິນເຈົ້າເອງບໍ່ ຊິແຕ່ງລາວ? ບໍ່ ຫາເອງ. ກະຫານຳກັນກໍສ່ຳວ່າເງິນເອງແຫຼະ. ອໍ ຄືວ່າບໍ່ເຫັນໄປຫາຊະ? ມີແຕ່ລາວບໍ່ໄປຫາ? ຍັງບໍ່ທັນໄດ້ໄປ. ອໍ ຊິໄປ ໄປນຳກັນຫັ້ນແຫຼະ. ຊິໄປເຮັດງານຢູ່ໃສບັດນີ້? ມັນຊິໄປລົງໃຕ້ ມັນຊິໄປຢູ່ລາວໃຕ້. ຢູ່ລາວໃຕ້. ໂດຍ. ໄປເກັບກາເຟບໍ່? ໄປເຝົ້າສວນນີ້ແຫຼະ. ອໍ ເດືອນເທົ່າໃດແຫຼະເຝົ້າສວນ? ເພິ່ນເອົາໃຫ້ 5 ລ້ານ ສອງຄົນ. ໂອ້ ເດືອນລະ 5 ລ້ານ. ພໍໄປຢູ່. ໂອ້ ກໍພໍໄປແຫຼະ. ຄົນກັນເອງນີ້. ໂດຍ ລູກກໍໄປນຳ. ໂດຍ. ຄົນກັນເອງ. ມີບໍ່ຜູ້ຕິດຕໍ່ໃຫ້ນະ? ສວນບໍ່ຕຽງ. ໂອ້ ຊິໄປເຮັດລູກ ມັນຂາດທັນນີ້. ຊິໄປເຝົ້າສວນບໍ່ຕຽງບໍ່? ໂດຍ. ອຸ້ຍ ນັ້ນ ເຮັດຈັ່ງໃດແບບນັ້ນ? ບໍ່ເຮັດແລ້ວລູກ. ເຮັດຈັ່ງໃດ? ບໍ່ທັນຫຍັບຊະ. ຊິໄປຢູ່ລາວໃຕ້ ຊິເຮັດເສື້ອຂາດແລ້ວບັດນີ້. ໄປບໍ່? ໄປຢູ່ລາວໃຕ້ ໄປຢູ່ ໄປບໍ່? ບໍ່ໄປ. ຄິດຮອດເຮືອນບໍ່? ຄິດຮອດເຮືອນບໍ່? ຄິດຮອດແລ້ວ ເຮືອນກໍງາມຢູ່. ໄປກະວ່າຈັກເດືອນໄດ້ບໍ່? ປີໜຶ່ງ. ກໍທ່ຽວໄປທ່ຽວມາຫັ້ນແຫຼະ ທ່ຽວມາຈອບເບິ່ງເຮືອນ. ອໍ ເອົາ ບໍ່ມີໃຜບໍ່ຢູ່ເຮືອນ? ກໍມີ. ພໍ່ເຈົ້າເດຊະ ໄປຢູ່ບໍ່? ພໍ່ກໍວຽກເພິ່ນຫັ້ນແຫຼະ. ພໍ່ກໍວຽກເພິ່ນເນາະ. ໂດຍ. ແມ່ເຈົ້າເດ? ຈັ່ງຊັ້ນຫັ້ນແຫຼະ ຕ່າງຄົນຕ່າງມີວຽກ. ໂອ້ ພໍ່ແມ່ລະຢູ່ເຮືອນພຸ້ນ? ໂດຍ. ໄປ ຂ້ອຍຄິດວ່າ ຄືວ່າເຫັນຜູກຂອກຜູກແຂນແລ້ວ ເຫັນສາວບຸນຜູກແຂນນະ ກະດຽວວ່າມັນ ບໍ່ແມ່ນບໍ່? ຢູ່ວັດ. ໂອ້ ຢູ່ວັດນີ້. ໂດຍ. ໂອ້ ໂດຍ ຂ້ອຍກໍເບິ່ງບໍ່ຄັກຫັ້ນນະ ເບິ່ງຢູ່ຄລິບລາວ ແລະ ຄລິບສາວບຸນ. ຜູກແຂນຢູ່ວັດ. ຖ່າຍແຂນຢູ່ວັດເນາະ. ໄປ ສົມມຸດວ່າຄັນໄປນີ້ ເດືອນລະ 5 ລ້ານ ກໍ 3 ເດືອນກໍໄດ້ແລ້ວເດ້ເນາະ. 10 ປາຍລ້ານ 10 ປາຍ ຢູ່ 4 ເດືອນກໍໄດ້ 20 ຊື້ງົວອີກ ງົວເອງຕິ ແມ່ນບໍ່? ເອົາງົວເພິ່ນຄືເຫັນມີຢູ່. ເອົາງົວເພິ່ນເອງເນາະ. ງົວມີຢູ່ ງົວກັບໝູ. ໂດຍ ສົມມຸດວ່າຄັນຈັດງານແລ້ວມາຈັດຢູ່ພີ້ ຫຼືວ່າຢູ່ບ້ານເພິ່ນພຸ້ນ? ແຕ່ເພິ່ນບໍ່ເມືອເຮືອນເພິ່ນ. ບໍ່ເມືອ. ໂດຍ ເຮືອນເພິ່ນມີຫຼາຍຄົນ. ສີ່ຄົນ. ຈັດຢູ່ນີ້ແຫຼະ ຢູ່ນີ້ເລີຍ. ກໍຈະຈັດຢູ່ນີ້ພໍດີແຫຼະ. ຜັກຫຍ້າເຈົ້ານີ້ພໍດີໝຸ່ນເບິດ ເຂົ້າເຕັນແທ້ນີ້ນະ. ປາດໂທ້ ຂ້ອຍລະ ກຳລັງງາມຊ້ຳ. ແມ່ນ ຂີ້ເຫງາະເດ້. ໂອ້ ປີໜ້າພຸ້ນແຫຼະ. ປີໜ້າເນາະ. ນາຍຫຳ ໄປຊື້ເຂົ້າໜົມບໍ່? ລະບ່າວເອົາເງິນໃຫ້ໄປ. ເອົາ ເອົາ ເຮັດຈັ່ງໃດເອົາ? ຄືຈ້າ ເຮັດຈັ່ງໃດເອົາລູກ? ຫຶ? ເຮັດຈັ່ງໃດເອົາ? ເອົານີ້ ຄືຈ້າໄວ້ ທຸກ່ອນແຫຼະ. ເປັນເນາະ. ໂອ້ ຄົນເກັ່ງອີ່ຫຼີ. ເອົາໄວ້ເດີ ໃສ່ກະເປົາລູກເດີ. ພໍດີລະຊື້ຂະໜົມເນາະ ອີ່ມເລີຍ. ຢູ່ເຮືອນ. ເຈົ້າເຄີຍໄປຢູ່ບໍ່ລາວໃຕ້? ໄປ. ໄປຈັກເທື່ອລະ? ເຄີຍໄປເກັບກາເຟເທື່ອໜຶ່ງ. ເກັບກາເຟເທື່ອໜຶ່ງ. ເກັບກາເຟຢູ່ປາກຊ່ອງນີ້ບໍ? ໂດຍ. ໄປຕັ້ງແຕ່ອາຍຸ 10 ປີພຸ້ນ. ໂດຍ. ອ້າຍຂ້ອຍກໍຢາກໄດ້ຄົນຢູ່ໃດ໋ດຽວນີ້ນະ. ຢາກໄດ້ຄົນໄປປູກກາເຟຊ່ອຍນະ. ລາວຊິໄລ່ຢູ່ເດືອນໜຶ່ງ 3 ລ້ານ 5 ລາວວ່າ. ຫາກບໍ່ມີຜູ້ໄປ ຍັງຊິຊອກຄົນຢູ່ ຂ້ອຍກະຕິດຕໍ່ຢູ່. ພໍ່ຊ່າງ ພໍ່ຊ່າງເດ້ ເພິ່ນບໍ່ໄປບໍ່? ພໍ່ຊ່າງເພິ່ນຊິໄປບໍ່? ຈັກແລ້ວ ເຫັນວ່າແມ່ເພິ່ນຊິໄປນີ້. ຄືລາວເຮັດວຽກຢູ່. ກະເປົາຢູ່ພຸ້ນ. ລາວພັດ ຄັນລາວໄປ ໄມ່ໄດ້ເຮືອນລາວເດ້ຊະ ເຮືອນທີ່ລາວເຮັດຢູ່ອັນນັ້ນ ເບົາລີອີກ ອີ່ຫຍັງກະຍັງຢູ່. ໄດ້ເງິນແລ້ວຢາກໄດ້ກະເປົາໂລດ. ພີ່ນ້ອງເອີຍເນາະ ສາວແຕ້ວຊິໄປລາວໃຕ້ ໄປຫາເງິນຊິແຕ່ງດອງເພິ່ນວ່າ. ເລີ່ມແດດແລ້ວເນາະ ບັດນີ້ເນາະ ມັນເອົາແຮງແລ້ວ. ເອົາໄວ້ໃສ່ ໃສ່ໄດ້ລະ. ໂອ້ ກະເປົາງາມແທ້ລູກ ໃສ່ມາເບິ່ງດູ. ເອົາໄວ້ເງິນນະ. ຜູ້ໃດນະ? ເຮືອນ. ບໍ່ ແຖວບ້ານເຈົ້ານີ້ ຄັນສົມມຸດວ່າຈັດງານນີ້ ງົວນີ້ຈັກໂຕເຂົາຊິເອົາ? ແມ່ນ. ຕ່ຳສຸດໂຕໜຶ່ງ. ໂຕໜຶ່ງ ຊິພໍກິນຢູ່ບໍ່ໂຕໜຶ່ງ? ບໍ່ມີນີ້ກໍປະມານສອງຫຼືສາມໂຕ. ໂອ້ ຄັນແປງຮີດທຳມະດານີ້ກໍງົວໂຕໜຶ່ງ. ເອົາ ມີຮີດຊະບໍ່? ໂດຍ. ຮີດແນວໃດວະ? ຮີດຂອງປະເພນີຫັ້ນນະ. ໂອ້ ຄືວ່າງົງເລີຍ ຮີດຂອງປະເພນີ. ສະແດງວ່າຕົກລົງວ່າຊິໄປພຸ້ນເນາະ ເດືອນໃດ? ເດືອນນີ້ບໍ່? ບໍ່ທັນຮູ້. ເດືອນ 5 ນີ້ພໍດີເນາະ ໄປ. ໄປການກິນຢູ່ນີ້ ຢູ່ນຳເພິ່ນບໍ່ ຫຼືວ່າຊື້ກິນເອງ? ເພິ່ນຊື້ໃຫ້. ຊື້ໃຫ້ເນາະ. ໂອ້ ຄັກແຫຼະເນາະ. ເຮົາກໍຊິລົງໄປແຫຼະ ໄປລົງ. ຂ້ອຍກໍວ່າຊິເມືອບ້ານຄືກັນ. ບ້ານຂ້ອຍກໍພຸ້ນແຫຼະ ຢູ່ເຊກອງຄືກັນ. ໂດຍ ຢູ່ພຸ້ນກໍມີສວນກາເຟ ກໍຢູ່ປາກຊ່ອງຫັ້ນແຫຼະ. ມີແຕ່ອ້າຍຜູ້ດຽວໄດ້ເຮັດນະ. ຂ້ອຍກໍບໍ່ໄດ້ເມືອ ມີແຕ່ສົ່ງເງິນໃຫ້ລາວ ຊື້ກິນຊື້ເຂົ້າເທົ່ານັ້ນແຫຼະ ບໍ່ສູ່ເມືອ. ລາວຢາກໄດ້ຄົນງານ ຖາມພໍ່ຊ່າງເພິ່ນຊິໄປບໍ່? ແມ່ນ້ອງຕູນກໍຍາກລູກນ້ອຍນະ. ແມ່ນ. ຊິແນະນຳ. ໃຜ? ແມ່ນ້ອງຕູນຫັ້ນແຫຼະ ບ່ອນຈະໄປຖ່າຍຄລິບລູກ. ອໍ ລາວວ່າຢາກໄປບໍ່? ເພິ່ນຍາກລູກນ້ອຍເພິ່ນ. ອໍ ຄັນບໍ່ຍາກລະຊິໄປ. ໂດຍ. ອີ່ຫຼີເລີຍເນາະ. ຜູ້ຍາກກໍຍາກອີ່ຫຼີລໍແຫຼະ. ຄັນນ້ອງຕູນຊິໄປກໍຍັງນ້ອຍ ອັນນັ້ນກະ ໂດຍ ຍັງນ້ອຍ ບໍ່ໃຫ້ໄປ. ຢ້ານວ່າເພິ່ນຊິໄປໝົດຄອບຄົວເພິ່ນ. ໂອ້ ບໍ່ເຮັດ ບໍ່ເຮັດເດີລູກ. ໃຊ້ເງິນເອົາໄວ້ລະ. ບໍ່ ໄປໂຮງຮຽນຢູ່ບໍ່? ໄປ ຜີຫຼອກ ຜີຫຼອກ ຢູ່ໃສ? ເວົ້າໄປແລ້ວບາດ ເດັກນ້ອຍຕົວະຄົນເຖົ້າ ຜີຫຼອກຢູ່ຊິໃດ ເອົາແລ້ວ. ເອົາເທົ່ານັ້ນລະເດີ ມີແຕ່ຂ້ອຍຊິເມືອປະກ່ອນ. ໂດຍ ຄັນໄປລະສົ່ງບອກຂ້ອຍເດີ ຂ້ອຍອັນນະ ຄືປະມານຢູ່ປາກຊ່ອງນີ້ກໍຊິບໍ່ໄກຫັ້ນນະ ເບິ່ງສວນເບົາຕຽງລະຄືຄຸ້ນໆ ຂ້ອຍເຄີຍໄປຢູ່ແຖວນັ້ນກໍໄດ້. ໂດຍ ເທົ່ານັ້ນແຫຼະເດີ ຊິໄດ້ກັບປະ ແລະ ຂອບໃຈເດີທີ່ໄດ້ ໂດຍ. ໂອເຄ ພີ່ນ້ອງເອີຍເນາະ ພໍດີມາຢ້ຽມຢາມຖາມຂ່າວນ້ອງສາວແຕ້ວ ກະຖືວ່າຮຽບຮ້ອຍເນາະ. ສາວແຕ້ວເພິ່ນວ່າຊິຂຶ້ນ ຊິລົງພາກໃຕ້ແລ້ວພີ່ນ້ອງເອີຍເນາະ ເດືອນໜ້ານີ້ແຫຼະ. ເອົາ ຂໍຢູ່ດີມີແຮງເດີພີ່ນ້ອງເອີຍເນາະ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ໝົດສູ່ຄູ່ສູ່ຄົນ ອາຍຸໝັ້ນຂວັນຍືນ ຫຼອດປີຫຼອດໄປ. ໂດຍ ບາຍບາຍ.